ກ່ອນອື່ນຂໍສະບາຍດີ ຮອງຂອງຫຼານເບິດທຸກຄົນເນາະ. ຄລິບນີ້ອາຈານຈະມາແນະນຳບົດຮຽນສຳລັບວິຊາອາຈານ ກໍຄືວິຊາຟີຊິກສາດນັ້ນເອງເດີພວກຫຼານເດີເນາະ. ສຳລັບວິຊາອາຈານແມ່ນ ຮອງຂອງຫຼານແມ່ນອາຈານສອນຈົບບົດທີ 3 ແລ້ວເດີເນາະ, ຈົບໄປແລ້ວບົດທີ 3 ເນາະ. ບາດນີ້ອາຈານຈະຝາກຕໍ່ສຳລັບບົດທີ 3 ເນາະ, ກໍຄືຄຳຖາມຄົ້ນຄວ້າພວກຫຼານ ຢູ່ໃນນີ້ຈະມີຢູ່ 11 ຂໍ້ເນາະ. ຈະມີຢູ່ 11 ຂໍ້ ພວກຫຼານຈະຈົດຕໍ່ຈາກບົດທີ 3 ຫັ້ນເນາະ. ໃຫ້ພວກຫຼານຈົດໄປເລີຍເນາະ, ຂໍ້ໃດທີ່ວ່າພວກຫຼານແກ້ໄດ້ ແກ້ໄປໂລດເນາະ, ຂໍ້ໃດທີ່ວ່າພວກຫຼານແກ້ບໍ່ໄດ້ແມ່ນໃຫ້ປະຕິບັດດັ່ງນີ້. ແຕ່ລະຂໍ້ເນາະ ພວກຫຼານຈະຈົ່ງໜ້າເຈ້ຍໄວ້ປະມານ 10 ຂໍ້ເນາະ, ຍົກເວັ້ນຂໍ້ທີ 3 ເດີ. ຂໍ້ທີ 3 ນີ້ພວກຫຼານຈະໄດ້ຈົ່ງໜ້າເຈ້ຍໄວ້ປະມານໜຶ່ງໜ້າ ເພາະວ່າມັນເປັນຄຳຖາມທີ່ຄ່ອນຂ້າງວ່າຍາວໜ້ອຍໜຶ່ງພວກຫຼານ. ໂອເຄບໍ່ເນາະ? ອັນນີ້ຄືວຽກຕົວທີໜຶ່ງ ໃຫ້ພວກຫຼານສືບຕໍ່ບົດເລກຕົວຢ່າງເນາະ, ເປັນຄຳຖາມຄົ້ນຄວ້າພວກຫຼານເນາະ. ເພາະວ່າເຮົາຮຽນມາກໍຄືຈະມີສູດຄິດໄລ່ຫຍັງຕ່າງໆເນາະ, ພວກຫຼານຕ້ອງໄດ້ນຳໃຊ້ສູດດັ່ງກ່າວໃນການປະຍຸກໃສ່ບົດເລກຕົວຢ່າງ ໃຫ້ມັນຄ່ອງແຄ້ວ ໃຫ້ມັນເລື່ອນໄຫຼເນາະ, ໃຫ້ມັນໄດ້ວ່າຊັ້ນຊະເນາະ. ແຕ່ວ່າຂໍ້ໃດທີ່ວ່າຫາກແກ້ບໍ່ໄດ້ຊີ້ນະ ພວກຫຼານສາມາດແຊັດຖາມອາຈານສ່ວນຕົວໄດ້ເລີຍເດີເນາະ. ໂອເຄ ອັນນີ້ຄືວຽກຕົວທີໜຶ່ງເນາະ, ຈະໄດ້ສືບຕໍ່ບົດເລກຕົວຢ່າງຕໍ່ຈາກບົດທີ 3 ຈົນຮອດຂໍ້ທີ 11 ນີ້ກໍຄືຈົບສຳລັບບົດທີ 3 ເນາະ. ບາດນີ້ອາຈານຈະຝາກຕໍ່ບົດທີ 4 ບາດນີ້ນະ. ຢູ່ໃນບົດທີ 4 ນີ້ເນາະ ກໍຄືໃຫ້ພວກຫຼານຈົດເປັນຫຼັກ, ພວກຫຼານຈົດໃສ່ປຶ້ມກຽນຂອງຫຼານເປັນຫຼັກເນາະ. ຈົດໃຫ້ມັນເບິດເລີຍພວກຫຼານເນາະ, ນັບແຕ່ໜ້ານີ້ໄປຈົນຮອດໜ້າທີສຸດທ້າຍ ກໍຄືໜ້ານີ້ນັ້ນເອງເນາະ. ຈົດເບິດເລີຍພວກຫຼານ, ມີຈັກຕົວຮູບຫຍັງຕ່າງໆ ແຕ້ມເບິດເນາະ. ຕ້ອງໄດ້ຈົດເດີພວກຫຼານ ຄືເກົ່າສຳລັບຕົວຢ່າງເນາະ. ຖ້າວ່າພວກຫຼານແກ້ໄດ້ກໍລອງເບິ່ງເນາະ, ຖ້າວ່າພວກຫຼານແກ້ບໍ່ໄດ້ກໍຈົກໜ້າເຈ້ຍໄວ້ຄືເກົ່າເນາະ. ບາດນີ້ໃນເວລາຂຶ້ນຫ້ອງບາດນີ້ນະ ອາຈານຈະສືບຕໍ່ເດີ, ອາທິດຕໍ່ໄປອາຈານຕ້ອງໄດ້ຂຶ້ນເຕັມແມ່ນບໍ່? ອາຈານຈະສືບຕໍ່ນຳພາຄິດໄລ່ ແກ້ວິເຄາະໂຈດຕ່າງໆຢູ່ໃນນີ້ເນາະ, ຈະມີທັງໝົດ 11 ຂໍ້ເນາະ. ຂໍ້ໃດທີ່ວ່າພວກຫຼານຍັງເຮັດບໍ່ແລ້ວ ອາຈານກໍຊິນຳພາເຮັດເນາະ, ຂໍ້ໃດທີ່ວ່າພວກຫຼານເຮັດແລ້ວ ແລ້ວໄປ. ໂອເຄບໍ່ເນາະ? ສຳລັບມື້ນັ້ນ ຄັນອາຈານຈື່ບໍ່ຜິດແມ່ນຂໍ້ທີ 1 ກັບຂໍ້ທີ 2 ນີ້ແມ່ນອາຈານນຳພາແກ້ແລ້ວເນາະ. ສະນັ້ນອາຈານຈະຕໍ່ຂໍ້ທີ 3 ໄປ ຂໍ້ທີ 3 ຂໍ້ທີ 4 ຈົນຮອດຂໍ້ທີ 11 ໂອເຄບໍ່ເນາະ? ແລ້ວກໍໄປບົດຮຽນໃໝ່ ບົດທີ 4 ເນາະ, ເອົາມາຮຽນນຳກັນພວກຫຼານ. ໂອເຄເນາະ, ຄລິບນີ້ກໍຈະເປັນຄລິບສັ້ນໆແບບນີ້ພວກຫຼານເນາະ, ເປັນຄລິບແນະນຳສຳລັບບົດຮຽນໃຫ້ພວກຫຼານໃນຊ່ວງພັກແບບນີ້ເນາະ. ຫວັງວ່າພວກຫຼານຈະຈົດຄົບເດີ, ຕ້ອງໄດ້ຈົດໃສ່ປຶ້ມກຽນໃຫ້ພວກຫຼານ. ເພາະວ່າຫຍັງ? ໜຶ່ງມາເນາະ ອາຈານຈະກວດປຶ້ມກຽນພວກຫຼານເນາະ, ໃນເວລາສອນເດີ ອາຈານຈະບໍ່ໃຫ້ພວກຫຼານຈົດທັງນັ້ນເນາະ, ເພາະວ່າອາຈານຝາກຕອນນີ້ໃຫ້ແລ້ວ ໃຫ້ພວກຫຼານຈົດຢູ່ບ້ານ. ໂອເຄເນາະ, ອາຈານຕ້ອງໄດ້ກວດລະອຽດພວກຫຼານເລື່ອງປຶ້ມກຽນນີ້ ວ່າພວກຫຼານຈະຈົດບໍ່ ຫຼືວ່າແນວໃດນະເນາະ. ກໍຊິມີສ່ຳນີ້ເດີພວກຫຼານເນາະ, ໄຟລ໌ນີ້ອາຈານຈະສົ່ງເປັນໄຟລ໌ PDF ເດີພວກຫຼານເນາະ. ເຈີກັນອາທິດໜ້າພວກຫຼານ, ໂຊກດີ, ບາຍບາຍ.